ພີ່ນ້ອງເອີຍ ສາວລາວຊ່າງຫາແທ້ເນາະ ພີ່ນ້ອງເບິ່ງ ປ້າ ກິນດິບໄປໄດ້ເບິ່ງ ດຽວບ່າວລາວຊິກິນດິບໃຫ້ເບິ່ງເດີ ກິນດິບແຊບໆເນາະ. ໄປພີ່ນ້ອງ ສາວລາວດີໃຈຫຼາຍເນາະ. ໂອ້ຍ ພີ່ນ້ອງ ມີອີກ ມີອີກ ພີ່ນ້ອງ ເຈີອີກແລ້ວ. ນີ້ ໂຕນີ້ກໍໃຫຍ່ເນາະ ພີ່ນ້ອງເບິ່ງ. ໄປ ພີ່ນ້ອງ ໝານໆ ສາວລາວເນາະ ສາວລາວໝານໆ ພີ່ນ້ອງ. ໄປ ຂຸດເບິ່ງ ຂຸດເບິ່ງ ຂຸດແນວໃດ ຂຸດຈັ່ງໃດຊິໄດ້ບໍ່ ພີ່ນ້ອງເອີຍ. ປາດໂທ້ ມີແຕ່ໜໍ່ໃຫຍ່ໆເນາະ ພີ່ນ້ອງ. ມື້ນີ້ເດີມບ່າວລາວກໍມາເປັນມືກ້ອງເພິ່ນເນາະ. ກຣາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເດີມບ່າວລາວອີກຄືເກົ່າເດີພີ່ນ້ອງ. ມື້ນີ້ເຮົາສອງສ່ຽວເຮົາກໍໄດ້ໄປຊອກໜໍ່ຂົມເນາະພີ່ນ້ອງ ຊອກໜໍ່ຂົມ ໂຄດໄກເລີຍພີ່ນ້ອງ ເສັ້ນທາງນີ້ ໂອ້ ບໍ່ຢາກເວົ້າເລີຍ. ສອງສ່ຽວເຮົາໄດ້ເດີນທາງມາຮອດແລ້ວເນາະພີ່ນ້ອງ ປະມານ 50 ກິໂລກໍວ່າໄດ້ເນາະພີ່ນ້ອງ ຄວາມໄກເນາະ ຂີ່ລົດໄປໂຄດໄກເລີຍພີ່ນ້ອງ. ໜໍ່ຂົມ ແຕ່ວ່າຖ້າເຮົາກິນຕອນມັນອອກໃໝ່ ມັນຊິບໍ່ຂົມເນາະພີ່ນ້ອງ ເພິ່ນຊິເອີ້ນຊື່ມັນວ່າໜໍ່ຂົມ ແຕ່ມັນບໍ່ຂົມເນາະ. ຖ້າຫາກມັນແກ່ແລ້ວ ມັນກະຊິອອກຂົມໜ້ອຍໜຶ່ງເນາະພີ່ນ້ອງ ຄັນມັນແກ່ມັນກະຊິອອກຂົມໜ້ອຍໜຶ່ງ ແຕ່ວ່າຊື່ມັນ ເຂົາອາດຊິເອີ້ນຊື່ມັນວ່າໜໍ່ຂົມ ແຕ່ວ່າມັນບໍ່ຂົມເນາະພີ່ນ້ອງ. ໄປພີ່ນ້ອງ ຕອນນີ້ກະເຮົາສອງສ່ຽວເຮົາກະກຳລັງເດີນເຂົ້າໃນປ່າເນາະພີ່ນ້ອງ ເພື່ອໄປຫາໜໍ່ຂົມ. ປ້າ ພີ່ນ້ອງ ໂຄດລຳບາກເລີຍພີ່ນ້ອງເອີຍ. ເບິ່ງ ມີແຕ່ຕົ້ນໄມ້ໃຫຍ່ໆເນາະ ໄມ້ບົງເນາະພີ່ນ້ອງ ຕົ້ນນີ້. ນີ້ພີ່ນ້ອງ ຮອດແລ້ວ ຮອດແລ້ວພີ່ນ້ອງ ເບິ່ງເອົາ. ໂຕນີ້ມັນກໍຈະເປັນຕົ້ນມັນເນາະພີ່ນ້ອງ. ນີ້ຕົ້ນໜໍ່ຂົມມັນກໍຈະປະມານນີ້ເນາະພີ່ນ້ອງ ເບິ່ງ ນັ້ນ ກໍຈະປະມານນີ້ແຫຼະພີ່ນ້ອງ. ໂອ້ ບໍ່ມີຄົນມາເນາະມື້ນີ້ ຄືຊິບໍ່ມີຜູ້ໃດໄປເນາະມື້ນີ້ ວ່າຫຼາຍຄົນເຂົາຄາວຽກແລ້ວພີ່ນ້ອງ ຊ່ວງນີ້ເຂົາກຳລັງຖາງໄຮ່ເນາະ. ປ້າ ເບິ່ງ ເຂົາຂຸດນະ ລຸ້ນເອົາພີ່ນ້ອງ ລຸ້ນເອົາ ມື້ນີ້ເດີມບ່າວລາວຊິໄດ້ເທົ່າໃດເນາະ ຊິໄດ້ຫຼາຍ ຫຼືວ່າຊິໄດ້ໜ້ອຍ ຫຼືວ່າບໍ່ໄດ້ເນາະພີ່ນ້ອງ ລຸ້ນເອົາເດີພີ່ນ້ອງເອີຍ. ເບິ່ງ ປ້າ ເຂົາຂຸດ ເຂົາຄືຊິໄດ້ຫຼາຍເນາະພີ່ນ້ອງ. ມັນມີແຕ່ບ່ອນເຂົາຂຸດເນາະ ເບິ່ງ ເຕັມໄປໝົດເລີຍພີ່ນ້ອງ. ເຂົາຄືຊິໄດ້ຫຼາຍແທ້. ສະບາຍດີທຸກຄົນ ມື້ນີ້ກະເດີມບ່າວລາວກໍໄດ້ໄປຊອກໜໍ່ຂົມເນາະ. ປ້າ ພີ່ນ້ອງ ນີ້ ໜໍ່ຂົມມັນກໍຈະປະມານນີ້ເນາະພີ່ນ້ອງ ເບິ່ງ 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 ຄວາມໃຫຍ່ເນາະພີ່ນ້ອງ ເບິ່ງ ດຽວກ່ອນ ນີ້ຫົວມັນ ປ້າ ມີສອງໜໍ່ຢູ່ຕິດກັນເລີຍເນາະພີ່ນ້ອງ. ນີ້ ອັນນີ້ກໍມີ ໂອ້ ອັນນີ້ກໍມີເນາະ ນີ້ພີ່ນ້ອງ ນີ້ ອັນນີ້ກໍມີອັນໜຶ່ງ ອັນນີ້ກໍມີອັນໜຶ່ງເນາະພີ່ນ້ອງ ຢູ່ຕິດກັນແບບນີ້ເລີຍພີ່ນ້ອງ. ປ້າ ພີ່ນ້ອງເອີຍ ໜໍ່ຂົມໃນຊ່ວງລະດູແລ້ງເນາະພີ່ນ້ອງ ໜໍ່ຂົມໃນຊ່ວງລະດູແລ້ງເນາະພີ່ນ້ອງ. ເບິ່ງເອົາ ເບິ່ງເອົາພີ່ນ້ອງ ເບິ່ງເອົາພີ່ນ້ອງ ມີຕິດກັນເລີຍພີ່ນ້ອງ. ໜໍ່ຂົມ ປ້າ ໝານໆໆ ພີ່ນ້ອງເອີຍ ສາວລາວໝານໆເນາະພີ່ນ້ອງ. ເຂດນີ້ມັນກໍຈະມີແຕ່ໜໍ່ຄົມເນາະພີ່ນ້ອງ ເຂດນີ້ ເຂດແບບໃຫຍ່ກວ້າງຫຼາຍເນາະພີ່ນ້ອງ. ເດີມບ່າວລາວກະຫາກະມາຄັ້ງແລກເນາະພີ່ນ້ອງ ໃນເຂດນີ້. ປ້າ ພີ່ນ້ອງ ໜໍ່ຄົມເນາະພີ່ນ້ອງ ເບິ່ງເອົາ ເບິ່ງເອົາພີ່ນ້ອງ ສາວລາວໝານໆເນາະພີ່ນ້ອງ. ເບິ່ງມື້ນີ້ມັນຊິໄດ້ເທົ່າໃດເນາະພີ່ນ້ອງ. ໝານໆ ໜໍ່ຄົມຫຼາຍພີ່ນ້ອງເອີຍ. ໄປພີ່ນ້ອງ ສາວລາວດີໃຈຫຼາຍເນາະ ທີ່ໄດ້ເຫັນໜໍ່ຄົມແບບມີຫົວໃຫຍ່ແບບນີ້ເນາະພີ່ນ້ອງ. ປ້າ ພີ່ນ້ອງ ເບິ່ງ ຍິ້ມບໍ່ອອກເນາະພີ່ນ້ອງ ຫົວບໍ່ອອກເລີຍ ຄວາມດີໃຈຂອງສາວລາວເນາະພີ່ນ້ອງ. ສາວລາວພາໄປຫາໜໍ່ຄົມນີ້ພີ່ນ້ອງ ເພິ່ນໄດ້ໜໍ່ຄົມເນາະ. ບາຍ ມື້ແລງຊິໄດ້ເຮັດກິນແບບແຊບໆເນາະພີ່ນ້ອງ. ບໍ່ຮູ້ວ່າພີ່ນ້ອງຝັ່ງໄທເຮົາມີບໍ່ໜໍ່ຄົມແບບນີ້ເນາະພີ່ນ້ອງ. ເບິ່ງ ໄປ ໜໍ່ຄົມເນາະພີ່ນ້ອງ. ໄປຫາອີກເນາະພີ່ນ້ອງ ໄປ ໄປຫາອີກວ່າເພິ່ນຊິໄດ້ອີກບໍ່ພີ່ນ້ອງ ຊິເຫັນອີກບໍ່. ພີ່ນ້ອງ ໂຕນີ້ ໂອ້ຍ ພີ່ນ້ອງ ມີອີກ ມີອີກພີ່ນ້ອງ. ເຈີອີກແລ້ວ. ນີ້ ໂຕນີ້ກໍໃຫຍ່ເນາະພີ່ນ້ອງ ເບິ່ງ ໄປ ພີ່ນ້ອງ ໝານໆ ສາວລາວເນາະ ສາວລາວໝານໆ ພີ່ນ້ອງ ໄປ ຂຸດເບິ່ງ ຂຸດເບິ່ງ ຂຸດແນວໃດ ຂຸດຈັ່ງໃດຊິໄດ້ບໍ່ພີ່ນ້ອງເອີຍ. ລຸ້ນເບິ່ງເນາະ ສາວລາວຂຸດໜໍ່ຄົມພີ່ນ້ອງ ກໍຈະປະມານນີ້ແຫຼະພີ່ນ້ອງເອີຍ. ວິຖີຫາໜໍ່ຄົມໃນເຂດຊົນນະບົດພາກເໜືອຂອງປະເທດລາວເນາະພີ່ນ້ອງ. ໄປ ບັກໃຫຍ່ໆເນາະພີ່ນ້ອງ ໜໍ່ບັກໃຫຍ່ໆ. ສຸດແລ້ວບໍ່? ຍັງບໍ່ສຸດຕິ? ສຸດແລ້ວບໍ່? ໂອ້ຍ ໃຫຍ່ໆໆ ພີ່ນ້ອງ. ຫາຕໍ່ ຫາຕໍ່ພີ່ນ້ອງ. ເບິ່ງຫາຕໍ່ ເພິ່ນຊິໄດ້ອີກບໍ່? ເດີມບ່າວລາວກະເປັນມືກອງເພິ່ນ. ໂອ້ຍ ພີ່ນ້ອງເອີຍ ເຂົາເຈີອີກແລ້ວພີ່ນ້ອງ. ປ້າ ໝານໆ ພີ່ນ້ອງເອີຍ. ມື້ນີ້ຊິໄດ້ກິນສີມືຂອງສາວລາວເນາະພີ່ນ້ອງ. ປາໂທ້ ມີແຕ່ໜໍ່ໃຫຍ່ໆເນາະພີ່ນ້ອງ. ມື້ນີ້ເດີມບ່າວລາວກໍມາເປັນມືກອງເພິ່ນເນາະ. ຫາອີກ ຫາອີກພີ່ນ້ອງ ວ່າຊິເຈີອີກບໍ່ ວ່າເພິ່ນພາໄປຫາໜໍ່ຄົມເນາະພີ່ນ້ອງ. ເບິ່ງວ່າເພິ່ນຊິ ເຈີອີກແລ້ວນະພີ່ນ້ອງ. ໂອ້ໂຫ ພີ່ນ້ອງ ສາວລາວເຈີໜໍ່ຄົມອີກແລ້ວພີ່ນ້ອງ. ໄປ ຄືວ່າຊ່າງເຫັນແທ້ ຊ່າງຫາແທ້ພີ່ນ້ອງ. ຂະໜາດເດີມບ່າວລາວຢູ່ແຖວນີ້ກໍຍັງບໍ່ເຫັນເນາະພີ່ນ້ອງ. ປ້າ ເພິ່ນຊ່າງເຫັນຊ່າງຫາແທ້ເນາະພີ່ນ້ອງ. ເບິ່ງ ໄປ ບັກໃຫຍ່ໆເນາະພີ່ນ້ອງ. ຄວາມຄັກເພິ່ນ ເບິ່ງ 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 ຄວາມຄັກເນາະ. ເພິ່ນຫາໜໍ່ຄົມນະ ຫາໜໍ່ຄົມແບບມືອາຊີບເນາະພີ່ນ້ອງ. ສຳລັບເດີມບ່າວລາວນີ້ ບໍ່ເຫັນຫຍັງເນາະພີ່ນ້ອງ ຫາກໍບໍ່ໄດ້ ເພາະວ່າເດີມບ່າວລາວບໍ່ເປັນມືອາຊີບເນາະພີ່ນ້ອງ. ປຶ້ຍ ພີ່ນ້ອງເອີຍ ເອົາອີກແລ້ວພີ່ນ້ອງ ສາວລາວເຫັນໜໍ່ຄົມໃຫຍ່ໆແລ້ວເນາະພີ່ນ້ອງ. ປ້າ ພີ່ນ້ອງເອີຍ ສາວລາວຊ່າງຫາແທ້ເນາະພີ່ນ້ອງ. ເບິ່ງ ໄປ ບັກໃຫຍ່ໆເນາະພີ່ນ້ອງ. ປຶ້ ໂອ້ຍ ພີ່ນ້ອງ ສາວລາວເຈີແຕ່ໜໍ່ຄົມໃຫຍ່ໆເນາະພີ່ນ້ອງ. ປະ ຂຸດເບິ່ງ ຂຸດເບິ່ງ ສາວລາວເອີຍ ມັນຊິໃຫຍ່ສ່ຳໃດເນາະພີ່ນ້ອງ. ເບິ່ງເອົາ ມັນມີແຕ່ຫົວແບບຂຽວໆແບບນັ້ນເນາະພີ່ນ້ອງ. ປາເນາະພີ່ນ້ອງ ສາວລາວເນາະ ເຫັນແຕ່ໜໍ່ໄມ້ໂຕງາມໆເນາະພີ່ນ້ອງ. ເບິ່ງ ໜໍ່ໄມ້ໜໍ່ຄົມ ແຖວນີ້ມັນຊິມີບໍ່ເນາະພີ່ນ້ອງ? ແຖວນີ້ມັນມີຫຼາຍ ແຕ່ວ່າເຮົາຫາບໍ່ເຫັນເນາະພີ່ນ້ອງ ເພາະວ່າມັນມີໃບໄມ້. ເບິ່ງເອົາ ເບິ່ງເອົາພີ່ນ້ອງ. ມັນມີໃບໄມ້ ມັນປົກເອົາເນາະພີ່ນ້ອງ. ແຖວນີ້ມັນອາດຊິມີຫຼາຍ ແຕ່ວ່າເຮົາຫາບໍ່ເຫັນ. ເບິ່ງ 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 ຄວາມໃຫຍ່. ປ້າ ໃຫຍ່ໆ ພີ່ນ້ອງເອີຍ. ລຸຍຕໍ່ ສາວລາວ ລຸຍຕໍ່ ໄປ. ພີ່ນ້ອງ ເດີມບ່າວລາວຫາຕັ້ງດົນແລ້ວເນາະ ບໍ່ເຫັນເນາະ ໜໍ່ຄອມນີ້ເນາະພີ່ນ້ອງ. ຈັກວ່າມັນມີ ເບິ່ງ ວິທີເຂົາຫາ ບໍ່ຮູ້ວ່າເຂົາຊິໄດ້ບໍ່ພີ່ນ້ອງ. ເບິ່ງເຂົາຂຸດດິນບັກໃຫຍ່ໆ ເຂົາຂຸດ ປ້າ ພີ່ນ້ອງ. ແຕ່ວ່າເດີມບ່າວລາວຫາບໍ່ເຫັນເນາະພີ່ນ້ອງ ຫຼືວ່າເດີມບ່າວລາວບໍ່ຊ່າງຫາໜໍ່ຄອມບໍ່ພີ່ນ້ອງເອີຍ. ພີ່ນ້ອງ ໂອ້ ເຫັນແລ້ວພີ່ນ້ອງ. ເບິ່ງ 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 ຫຍັບເຂົ້າໃກ້ດູ ມືກ້ອງ. ໂອ້ ພີ່ນ້ອງເອີຍ ແບບນີ້ເນາະ ໜໍ່ຄອມ ປ້າ ພີ່ນ້ອງ ມັນເປັນແບບນີ້ເອງ. ຫຍັບເຂົ້າໃກ້ ຫຍັບເຂົ້າໃກ້ ນີ້. ໂອ້ໂຫຍ ພີ່ນ້ອງເອີຍ ມັນກໍເປັນແບບນີ້ເນາະ. ເບິ່ງ ໜໍ່ຄອມ ໃຫ້ເດີມບ່າວລາວຫາຈົນເກືອບຊິໄດ້ເປັນຊົ່ວໂມງເນາະ ຍັງບໍ່ເຈີ. ມັນກໍເປັນແບບນີ້ ເບິ່ງ ຫົວມັນ. ໂອ້ ເດີມບ່າວລາວເຮັດໂດນຫົວມັນເນາະ ຈົນຂາດໝົດ. ປ້າ ພີ່ນ້ອງ ດຽວເດີມບ່າວລາວຊິຫັກໃຫ້ພໍ່ແມ່ພີ່ນ້ອງເບິ່ງເດີ. ອາຢາ ອາຢາ ນີ້ພີ່ນ້ອງ ໄປ ໜໍ່ຄອມເນາະພີ່ນ້ອງ. ໃສ່ກະເປົາແບບນີ້ເລີຍພີ່ນ້ອງເອີຍ ແລ້ວກໍຫາຕໍ່ອີກ. ນັ້ນພີ່ນ້ອງ ນັ້ນ ເດີມບ່າວລາວໄດ້ເຫັນອີກພີ່ນ້ອງເອີຍ ພີ່ນ້ອງ. ເບິ່ງ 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 ນີ້ມັນຢູ່ນີ້ເນາະພີ່ນ້ອງ. ປ້າ ນີ້ ຍັງມີຫົວເນາະພີ່ນ້ອງ. ເບິ່ງ ມັນກະຊິມີຫົວແບບນີ້ເນາະ ໜໍ່ຄອມ. ຄັນມັນໃຫຍ່ ຫົວມັນກະຊິໃຫຍ່ເນາະພີ່ນ້ອງ ສ່ຳນີ້ແຫຼະ ສ່ຳກັບໃບໂຕນີ້ແຫຼະພີ່ນ້ອງ ໂຕໃຫຍ່ເນາະ. ແຕ່ວ່າໂຕນີ້ມັນແມ່ນນ້ອຍເນາະ ມັນແມ່ນໂຕນ້ອຍເນາະພີ່ນ້ອງ. ເບິ່ງ ເດີມບ່າວລາວຊິຂຸດເບິ່ງເນາະພີ່ນ້ອງ ວ່າມັນຊິສ່ຳໃດ ສ່ຳນິ້ວໂປ້ບໍ່? ວ້າ ພີ່ນ້ອງ ມີສອງໜໍ່ເນາະພີ່ນ້ອງ. ປ້າ ພີ່ນ້ອງ ໝານໆໆ ພີ່ນ້ອງເອີຍ. ນີ້ໜໍ່ໜຶ່ງຢູ່ນີ້ເນາະພີ່ນ້ອງ. ປ້າ ໜຶ່ງໜໍ່ຢູ່ນີ້ເນາະ ນີ້ ໜຶ່ງໜໍ່ຢູ່ນີ້ ສອງໜໍ່ຢູ່ນີ້. ໄປ ໝານຢູ່ນີ້ພີ່ນ້ອງ ເດີມບ່າວລາວໝານພີ່ນ້ອງ. ໜໍ່ຄອມ ໜໍ່ຄອມ ເບິ່ງ ຊິຂຸດເບິ່ງພີ່ນ້ອງ. ນີ້ເນາະ ນັ້ນ ສອງໜໍ່ ຢູ່ຕິດກັນເລີຍພີ່ນ້ອງເອີຍ. ສອງໜໍ່ຕິດກັນແບບນີ້ເລີຍພີ່ນ້ອງ. ນັ້ນ ສອງໜໍ່ເນາະ ຕິດກັນແບບນີ້ເລີຍພີ່ນ້ອງເອີຍ. ໄປ ໝານ ໝານ ໝານ. ດຽວເດີມບ່າວລາວຊິຫັກເບິ່ງເນາະ ຊິໄດ້ບໍ່ພີ່ນ້ອງເອີຍ ຊິໄດ້ຫຼືວ່າບໍ່ໄດ້ເນາະ. ໄປ ຫັກເບິ່ງ. ນັ້ນ ໝານເນາະພີ່ນ້ອງ ມື້ນີ້ນະ. ສອງໜໍ່ຕິດກັນເນາະພີ່ນ້ອງ. ໃສ່ຖົງກ່ອນພີ່ນ້ອງເອີຍ. ດຽວເດີມບ່າວລາວຊິຫາອີກເບິ່ງ. ບາງທີມັນອາດຊິມີຫຼາຍເນາະພີ່ນ້ອງ. ຄັນມັນແມ່ນຊ່ວງທີ່ມີຝົນຫຼາຍເນາະພີ່ນ້ອງ. ບາງຄັ້ງຈົນຕິດກັນ ຕິດກັນ ຫາໄປເຫັນໄປ ຫາໄປເຫັນໄປເນາະພີ່ນ້ອງ. ຊ່ວງທີ່ມັນມີຝົນຫຼາຍເນາະພີ່ນ້ອງ. ແຕ່ວ່າປີນີ້ມັນບໍ່ຮູ້ ມັນແຫ້ງແລ້ງຫຼາຍໂພດເນາະພີ່ນ້ອງ. ອັນນ່າ ປີທີ່ແລ້ວເດີມບ່າວລາວໄດ້ໄປຫາເດືອນນີ້ແຫຼະພີ່ນ້ອງ. ປ້າ ມີໂຄດຫຼາຍເລີຍແຖວນີ້ນະ ແຕ່ວ່າປີນີ້ມັນບໍ່ຄ່ອຍມີຝົນ ມັນກະມີໜ້ອຍເນາະພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ເຮົາສອງຄົນຫາໜໍ່ຂົມແລ້ວເນາະພີ່ນ້ອງ ແລະຕອນນີ້ກະຮອດເວລາກິນເຂົ້າແລ້ວເນາະພີ່ນ້ອງ. ຕອນນີ້ເດີມບ່າວລາວກໍຊິເອົາໃນກ້ວຍເນາະພີ່ນ້ອງ ມາເຜົາກິນເນາະພີ່ນ້ອງ. ເຊິ່ງມັນຊິເປັນແນວໃດກະລຸ້ນເບິ່ງນຳກັນເນາະພີ່ນ້ອງ ເພາະວ່າເຜົ່າລາວໃນເຂດຊົນນະບົດ ເຂົາເຄີຍເຮັດກິນມາກ່ອນເນາະພີ່ນ້ອງ. ມັນເປັນໄດ້ແຊບບໍ່? ມັນຢູ່ທາງໃນເນາະພີ່ນ້ອງ. ໂອ້ຍ ມັນຊິແຊບບໍ່ພີ່ນ້ອງເອີຍ? ຫຼືວ່າເຮັດໃຫ້ມັນລົງກ່ອນເນາະ. ບໍ່ມີມີດເນາະພີ່ນ້ອງ ເອົາແຫວກນີ້ ເອົາແຫວກຟັນເອົາເລີຍ. ມີດກໍບໍ່ມີພີ່ນ້ອງເອີຍ ຄວາມລຳບາກ. ຊິໄດ້ບໍ່ ແບບນີ້ເນາະ ມັນຄືຊິພໍດີເນາະ ເບິ່ງ ຕາມຖ້ວຍເບິ່ງ ມັນຄືຊິພໍດີເນາະ. ເອົາມາເຜົາກິນເນາະພີ່ນ້ອງ. ດົນແລ້ວເດີມບ່າວລາວບໍ່ໄດ້ກິນແບບນີ້ນະ ຫວ່າງມື້ນີ້ກໍໄດ້ກິນເນາະ. ອາຍະ ທຸກຄົນເຄີຍກິນບໍ່ແບບນີ້ທຸກຄົນ? ຄືຊິບໍ່ໄດ້ກິນເນາະ ມີແຕ່ເດີມບ່າວລາວແຫຼະເຄີຍກິນເນາະ. ມີດກໍບໍ່ມີພີ່ນ້ອງ ໃນຄວາມລຳບາກ ລືມເອົາມີດມາເນາະ. ເອີ ບໍ່ມີແລ້ວ ເອົາແບບນີ້ ເອົາແບບນີ້ ເອົາຕົວມັນຢູ່ໃນນີ້ພີ່ນ້ອງ ຢູ່ໃນສຸດນີ້ແຫຼະ ເອົາມາເຜົາກິນເນາະ. ຄັນຜູ້ໃດເຄີຍກິນ ຄັນຜູ້ໃດມັກຂອງແບບນີ້ເນາະ ມັນອາດຊິແຊບ ແຕ່ວ່າບາງຄົນເຂົາບໍ່ມັກ ເຂົາກໍວ່າບໍ່ແຊບເນາະ. ສຳລັບເດີມບ່າວລາວ ເດີມບ່າວລາວກໍວ່າແຊບເນາະ. ແບບນີ້ ປ້າ ເປັນອາຫານແບບທຳມະຊາດ ແບບພື້ນເມືອງເຮົານະພີ່ນ້ອງ. ແບບນີ້ນະ ໂດນໆກິນເທື່ອໜຶ່ງ ປ້າ ຄືມັນແຊບນະພີ່ນ້ອງເອີຍ. ຖ້າກິນຄູ່ມື້ ຄູ່ມື້ ຄູ່ມື້ ມັນກໍຄືຊິບໍ່ແຊບແລ້ວ ຖ້າໂດນໆກິນເທື່ອໜຶ່ງ ມັນກໍແຊບນະພີ່ນ້ອງ. ໂອເຄບໍ່ສ່ຳນີ້ ສາວລາວ ຫຼືວ່າຍັງບໍ່ໂອເຄຢູ່? ໂອ້ຍ ຊິຄັກເນາະ ຕົວນີ້ຄືຊິບໍ່ດີເນາະ ຂ້ອຍເບິ່ງ ຄືຊິບໍ່ດີ ຄືຊິຄັກເນາະ. ພີ່ນ້ອງເອີຍ ໄດ້ໜຶ່ງແລ້ວເນາະ ຫາອີກບັດນີ້ນະ ເອົາຕົວໃດເນາະພີ່ນ້ອງ. ເດີມບ່າວລາວກໍຍັງບໍ່ຮູ້ ດຽວນີ້ ເດີມບ່າວລາວກໍຍັງບໍ່ຮູ້ ກໍຍັງບໍ່ເຮັດນະ ມີແຕ່ເບິ່ງເຂົາເຮັດ ບໍ່ຮູ້ວ່າຕົວໃດມັນຊິພໍດີເນາະ ພໍດີກິນ. ໂອ້ ນີ້ກໍພໍດີເນາະ ນີ້ເນາະ ເອົາແບບນີ້ເລີຍພີ່ນ້ອງເອີຍ. ມີດພີ່ນ້ອງ ມີດເນາະ ໂອ້ຍ ໄດ້ສອງກ້ອນພີ່ນ້ອງ ເດີມບ່າວລາວຊິລອງເອົາເຂົ້າກ່ອນເບິ່ງ ວ່າມັນຍັງໄດ້ຢູ່ ຢູ່ລຸ່ມນັ້ນມັນຄືຊິແຊບເນາະ. ຕົວນີ້ມັນນະຄືຊິແຊບ ເອົາມາເຂົ້າເບິ່ງ ຢູ່ລຸ່ມນະ ຕົວໃດທີ່ນ້ອງເຮົາເຄີຍເຮັດໃຫ້ເຮົາກິນ ນ້ອຍ ບາດທົ່ງເດ້ພີ່ນ້ອງເອີຍ. ອາຍະ ໜໍ່ລັນໜໍ່ຄົມ ນີ້ບໍ່ແມ່ນໜໍ່ເດີພີ່ນ້ອງ ແມ່ນຕົ້ນກ້ວຍ ກ້ວຍປ່າເນາະ. ໂອ້ ຫັກແລ້ວ ເສຍດາຍແລ້ວ ຍັງໄດ້ບໍ່? ຮະ ໂອ້ຍ ນີ້ຄືຊິໄດ້ເນາະ ນີ້ແບບນີ້ພີ່ນ້ອງ ເພິ່ນເອົາມາກິນ ກິນດິບກໍໄດ້ ເບິ່ງ ເດີມບ່າວລາວຊິກິນດິບໃຫ້ເບິ່ງເດີ ກິນດິບແຊບໆເນາະ. ມັນຫວານເນາະ ຫວານ ບໍ່ມີລົດຊາດແບບຂົມແບບຫຍັງ ຫວານຄັກ. ຄັນມີແຈ່ວ ກິນກັບແຈ່ວຫວານຄັກເນາະ. ມາພີ່ນ້ອງ ມາກິນເຂົ້ານຳກັນເນາະພີ່ນ້ອງ. ກິນໃນກ້ວຍເນາະພີ່ນ້ອງ ແຊບໆ ແບບນີ້ແຫຼະ. ເຜົາແລ້ວກໍເອົາມາກິນເນາະ ໂຄດແຊບເລີຍພີ່ນ້ອງ. ເນາະພີ່ນ້ອງ ຄລິບຂອງເດີມບ່າວລາວກໍຊິໄດ້ຈົບລົງສ່ຳນີ້ເນາະ. ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັບພວກເຮົາແດ່ເດີພີ່ນ້ອງ.